ທ່ານຜູ້ຊົມ, ປິດລົງດ້ວຍຜົນສຳເລັດອັນຈົບງາມສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເກມ 2025 ສຳລັບອີກ 3 ປີຂ້າງໜ້າ ພົບກັນທີ່ແຂວງຈຳປາສັກ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ປິດລົງຢ່າງເປັນທາງການໃນວັນທີ 25 ພະຈິກ 2025 ນີ້. ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳ, ອະດີດການນຳຂັ້ນສູງພັກ, ລັດ, ຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍບັນດາຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ມວນຊົນຊາວນະຄອນຫຼວງວຽງຈັນ, ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ພິທີປິດງານມະຫະກຳກິລາແຫ່ງຊາດຄັ້ງນີ້ ເລີ່ມຕົ້ນດ້ວຍການສະແດງສິລະປະ, ຟ້ອນ, ຮ້ອງເພງດ່ຽວ, ເພງລວມໝູ່, ເພງຄູ່ຍິງຊາຍ ຈາກສິລະປິນທີ່ມີຊື່ສຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕໍ່ດ້ວຍຂະບວນສວນສະໜາມຂອງກ້ອນກຳລັງຕ່າງໆ ເປັນຕົ້ນ ຂະບວນປ້າຍຄຳຂວັນ, ເຄື່ອງໝາຍສັນຍະລັກງານມະຫະກຳກິລາແຫ່ງຊາດຄັ້ງທີ 12, ກ້ອນທຸງຊາດ, ທຸງກິລາ, ກ້ອນກຳລັງຂອງກຳມະການຕັດສິນ, ກ້ອນກຳລັງຄະນະນຳ, ຄູຝຶກ ແລະ ນັກກິລາຈາກພາກສ່ວນຕ່າງໆ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ລາຍງານໃຫ້ຮູ້ວ່າ ການຈັດການແຂ່ງຂັນກິລານະຄອນຫຼວງວຽງຈັນເກມຄັ້ງນີ້ ໄດ້ຈັດແຂ່ງຂັນໃນ 33 ປະເພດກິລາ, ຊິງຫຼຽນທັງໝົດ 1,563 ຫຼຽນ, ໃນນີ້ຫຼຽນຄຳ 424 ຫຼຽນ, ຫຼຽນເງິນ 425 ຫຼຽນ ແລະ ຫຼຽນທອງ 631 ຫຼຽນ. ມີການເຂົ້າຮ່ວມ 21 ພາກສ່ວນ ຈາກສາມກະຊວງ, ນະຄອນຫຼວງວຽງຈັນ ແລະ 17 ແຂວງໃນທົ່ວປະເທດ. ຜ່ານການແຂ່ງຂັນກິລາແຫ່ງຊາດແຕ່ລະປະເພດ, ອັນດັບທີ 1 ໄດ້ແກ່ນະຄອນຫຼວງວຽງຈັນ ໄດ້ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມທັງໝົດ 319 ຫຼຽນ. ອັນດັບທີ 2 ໄດ້ແກ່ກະຊວງປ້ອງກັນປະເທດ ໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມທັງໝົດ 168 ຫຼຽນ. ອັນດັບທີ 3 ໄດ້ແກ່ແຂວງຄຳມ່ວນ ໄດ້ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມທັງໝົດ 174 ຫຼຽນ. ແລະ ການຈັດຕັ້ງຄັ້ງນີ້ໄດ້ສ້າງຄວາມສາມັກຄີມິດຕະພາບ, ຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນບັນດາເຜົ່າ, ທັງເປັນການປຸກລະດົມຈິດໃຈຂອງປວງຊົນລາວ, ກໍຄືຊາວນະຄອນຫຼວງວຽງຈັນ ໃນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງອີກບໍ່ເທົ່າໃດວັນຂ້າງໜ້ານີ້. ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເປັນຂີດໝາຍແຫ່ງມະຫາສາມັກຄີຂອງປວງຊົນລາວ, ເຊິ່ງມັນສະແດງອອກໃຫ້ເຫັນເຖິງບັນດາແຂວງ ແລະ ກະຊວງທີ່ໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 9,400 ກວ່າຄົນ, ກໍຄືການເຂົ້າຮ່ວມຊົມ, ຮ່ວມເຊຍ, ຮ່ວມພິທີເປີດ ແລະ ຮ່ວມພິທີປິດ, ມີມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ໄດ້ກ່າວປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ, ໂດຍທ່ານໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະຮັບຜິດຊອບຈັດງານ, ຄະນະພັກ, ອຳນາດການປົກຄອງ, ພີ່ນ້ອງປະຊາຊົນບັນດາເຜົ່າຊາວນະຄອນຫຼວງວຽງຈັນ, ບັນດາທ່ານຄະນະນຳກິລາທຸກພາກສ່ວນ, ຄູຝຶກ, ກຳມະການຕັດສິນ, ນັກກິລາ, ຜູ້ປະກອບການ ແລະ ພີ່ນ້ອງປະຊາຊົນລາວທຸກຊັ້ນຄົນ ທີ່ໄດ້ໃຫ້ການປະກອບສ່ວນເຂົ້າຮ່ວມຈັດງານ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງນີ້ ມີຜົນສຳເລັດຕາມຈຸດປະສົງ, ລະດັບຄາດໝາຍຢ່າງຈົບງາມ. ພ້ອມດຽວກັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເຈົ້າພາບຮ່ວມ ກໍໄດ້ມອບທຸງກິລາແຫ່ງຊາດໃຫ້ແຂວງຈຳປາສັກເປັນເຈົ້າພາບຄັ້ງຕໍ່ໄປ ກໍຄືຄັ້ງທີ 13 ຕາງໜ້າຮັບໂດຍທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ, ເຊິ່ງງານມະຫະກຳກິລາແຫ່ງຊາດຄັ້ງທີ 13 ຈະຈັດຂຶ້ນໃນອີກ 3 ປີຂ້າງໜ້າ ໃນປີ 2028 ພ້ອມທັງຢືນຢັນວ່າຈະຕັ້ງໜ້າເພີ່ມທະວີ ເອົາໃຈໃສ່ຫ້າງຫາກະກຽມຄວາມພ້ອມດ້ານຕ່າງໆ ແລະ ຈະນຳເອົາບົດຮຽນທີ່ຖອດຖອນໄດ້ໃນງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນບົດຮຽນ, ເປັນທິດທາງແຜນການ, ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ, ໂດຍສະເພາະແມ່ນການໂຄສະນາເຜີຍແຜ່ໃຫ້ພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນຊາວແຂວງຈຳປາສັກ ໄດ້ຮັບຮູ້ເຖິງຄວາມໝາຍຄວາມສຳຄັນຂອງການເປັນເຈົ້າພາບທີ່ດີ ໃນການຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາສັກໄດ້ຮັບກຽດເປັນເຈົ້າພາບ ໃຫ້ປະສົບຜົນສຳເລັດຢ່າງຈົບງາມ ຕາມເປົ້າໝາຍທີ່ວາງໄວ້ ແລະ ຍັງໄດ້ຊົມການສະແດງຂອງແຂວງເຈົ້າພາບ ແລະ ຍິງບັ້ງໄຟດອກ ເພື່ອສ້າງສີສັນສະຫຼອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ.